ເນາະ. ໂອ້ ນີ້ ເຮືອນຍ່າເປັນແບບນີ້ພີ່ນ້ອງເນາະນີ້. ກາບທັກທາຍສະບາຍດີ ແລະ ສະຫວັດດີເດີ ສະບາຍດີ ພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະປັດຈຸບັນເນາະ ຄູດອຍກັບທີມງານກະມາຢູ່ທີ່ບ້ານແມ່ນ້ຳຂອງນ້ອຍ ບ້ານນ້ຳຂອງນ້ອຍເນາະ ແມ່ນ້ຳກໍໄດ້ ບ້ານນ້ຳຂອງນ້ອຍ ເມືອງວຽງພູຄາ. ໃນຄລິບນີ້ກະມີອີກເຄສໜຶ່ງພີ່ນ້ອງເອີຍ ທີ່ວ່ານາຍບ້ານເພິ່ນແນະນຳ ໂດຍ ໂດຍ ຄູດອຍກັບທີມງານມາພີ່ນ້ອງເນາະ ກະຄືນາຍບ້ານເພິ່ນເປັນຄົນນຳພາມາເອງເລີຍພີ່ນ້ອງເນາະ. ໂດຍ ໂດຍ ພີ່ນ້ອງ ກະເປັນຄອບຄົວທີ່ວ່າຕາມນາຍບ້ານເພິ່ນວ່ານະ ກະເປັນຄອບຄົວທີ່ວ່າ ກະຄືຫຍຸ້ງຍາກພໍສົມຄວນພີ່ນ້ອງເອີຍເນາະ. ດຽວລາຍລະອຽດແລ້ວກະຄູດອຍຈະພາພໍ່ແມ່ພີ່ນ້ອງກະຄືເຂົ້າໄປໂອ້ໄປລົມນຳເພິ່ນເນາະ ວ່າມັນເປັນແນວໃດຫັ້ນນະ. ໄປ ໂດຍ ໂດຍ ໂທ ອັນນັ້ນເພິ່ນບໍ່ເປັນຫຍັງວະ. ໂອ້ ຄັນຕິດລິຂະສິດອັນນີ້ກໍຖືວ່າເທບສຸດແລ້ວ. ສະບາຍດີ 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 ສະບາຍດີລູກ ສະບາຍດີລູກ. ໂອ້ ໂດຍ ສະບາຍດີ. ໂທ້ ພີ່ນ້ອງ ເພິ່ນສະບາຍດີຕົວນີ້ແຫຼະ ຢ້ານນີ້. ໂດຍ ດຽວລູກຂໍອະນຸຍາດຖາມເດີ ພໍ່ຊື່ວ່າຈັ່ງໃດເດ້? ນານ້ອຍ. ຮະ? ນານ້ອຍ ນານ້ອຍ ພໍ່ນານ້ອຍເນາະ ທ້າວນາງນ້ອຍ ທ້າວນາງນ້ອຍ. ໂອ້ ໂດຍ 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 ອັນພໍ່ອາຍຸຈັກປີເດ້? ພໍ່ອາຍຸຈັກປີເດ້? ບໍ່ຮູ້ນະ ອາຍຸນີ້ບໍ່ຮູ້ຫວາ? ບໍ່ຮູ້ແຫຼະ. ອໍ ໂດຍ ອັນນີ້ລູກສາວພໍ່. ໂອ້ ເພິ່ນຊື່ວ່າຈັ່ງໃດເດ້? ຊື່ລະ ນາງກໍ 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 ນາງກໍ. ອໍ ອາຍຸເພິ່ນຈັກປີເດ້? 5 ປີ. ເທົ່າໃດ? 5 ປີ. 5 ປີ. ອໍ ໂດຍ ອັນໄດ້ຍິນນາຍບ້ານເພິ່ນວ່າພໍ່ຂາບໍ່ດີຫວາ? ຂາເປັນຫຍັງເດ້? ເປັນມາຕັ້ງແຕ່ນ້ອຍ ແບບມັນເປັນລອຍນີ້ແຫຼະ. ເປັນມາຕັ້ງແຕ່ນ້ອຍ ແບບເປັນລອຍບໍ່? ໂດຍ ດຽວລູກຂໍອະນຸຍາດເບິ່ງແດ່ ເບື້ອງໃດ? ເປັນທັງສອງເບື້ອງ. ໂອ້ ນີ້ພີ່ນ້ອງເນາະ ນີ້ກໍຄືມັນນ້ອຍ ທັງຕີນທັງມືເລີຍ. ໂອ້ ເບື້ອງຂວານີ້ທັງຕີນທັງມືເລີຍເນາະ. ໂອ້ ພີ່ນ້ອງເນາະ ນີ້ກໍຄື ລອງຢືດໃຫ້ເຈັດນີ້ເບິ່ງດູພໍ່. ໂອ້ ພີ່ນ້ອງເນາະ ນີ້ກໍຄືເບື້ອງນີ້ຈະໃຫຍ່ ແລ້ວກໍເບື້ອງນີ້ຈະນ້ອຍ ພີ່ນ້ອງເນາະ. ນີ້ກະຕີນກໍຄືກັນ ພີ່ນ້ອງເນາະ. ນີ້ເບື້ອງນີ້ຈະນ້ອຍ ແລ້ວກໍເບື້ອງນີ້ຈະໃຫຍ່. ອໍ ໂດຍ ພໍ່ກໍຊ່າງຍ່າງບໍ່? ຍ່າງ ຍ່າງໄດ້ ຍ່າງນີ້ຍ່າງໄດ້ໜ້ອຍໜຶ່ງ ແຕ່ວ່າມັນຍ່າງບໍ່ໄດ້ຄືເພິ່ນນັ້ນແຫຼະ. ອໍ ພໍ່ຍັງສາມາດໄປເຮັດວຽກໄດ້ບໍ່? ໄປເຮັດໄຮ່ເຮັດນາແບບນີ້ນະໄດ້ບໍ່? ເຮັດວຽກບໍ່ໄດ້ນະ ມີແຕ່ເມຍເທົ່ານັ້ນແຫຼະ. ອໍ ໂອ້ ພໍ່ ບ້າໂທ້ ພີ່ນ້ອງເນາະ ລົມ ພີ່ນ້ອງເອີຍ. ອັນຕອນນີ້ອັນເມຍພໍ່ໄປໃສເດ້? ໄປແລ້ວກໍ ຮະ? ເຂົາໄປເນາະ ເນາະ ມີໝາຊະນະ ໝາຊະນະ ເມຍ ເມຍໄປໃສເດ້? ເມຍນີ້ໄປໄຮ່ນະ ໄປໄຮ່. ອໍ ເມຍກັບໃຜໄປໄຮ່? ເມຍກັບລູກ. ໂອ້ ພໍ່ມີລູກຈັກຄົນເດ້? ສາມຄົນລູກ. ມີສາມຄົນ. ອັນນີ້ແມ່ນຄົນລ່າສຸດ ຄົນສຸດທ້າຍເນາະ. ແລ້ວຄົນທີສອງໄດ້ຈັກປີເດ້ ຄົນທີສອງ? ໂອ້ຍ ຄົນທີສອງໄດ້ຈັກປີ? ປະມານ 10 ປາຍປີນະ. ປະມານ 10 ປາຍປີ. ແລ້ວຄົນທີໜຶ່ງໄດ້ຈັກປີ? ທີໜຶ່ງປະມານ 20 ປາຍປີນີ້. ໂອ້ ຄົນທີໜຶ່ງປະມານ 20 ປີເນາະ ປະມານ 20 ປາຍປີເນາະ. ຍັງບໍ່ໄດ້ເອົາເມຍເທື່ອເນາະ. ກະຄືທຸກມື້ນີ້ກະຄືແມ່ນເມຍກັບລູກກົກຫັ້ນເນາະ ກະຄືໄປເຮັດວຽກເນາະ. ສ່ວນພໍ່ນີ້ແມ່ນໄປເຮັດວຽກບໍ່ໄດ້ເນາະ. ໂດຍ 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 ໂດຍ. ໂທ້ ພີ່ນ້ອງເນາະ ກະຄືມີລົມ ພີ່ນ້ອງເອີຍ. ດຽວເຮົາຍ້າຍບ່ອນນັ່ງເບິ່ງພໍ່ ພໍ່ເຮົາຍ້າຍມານັ່ງບ່ອນນີ້ເບິ່ງ ບ່ອນຫັ້ນມັນມີລົມ ພີ່ນ້ອງເອີຍເນາະ. ໂອ້ ນີ້ເຮືອນຍ່າເປັນແບບນີ້ ພີ່ນ້ອງເອີຍເນາະ ນີ້. ໂອ້ ເບິ່ງນ້ອງເພິ່ນບໍ່ແມ່ນວ່າເປັນເດັກພິເສດບໍ່? ແບບວ່າເພິ່ນລົມແມ່ນຫຍັງ ເພິ່ນເວົ້າແມ່ນຫຍັງ ນ້ອງເພິ່ນກໍຮູ້ບໍ່? ຮູ້. ກະເຂົ້າໂຮງຮຽນບໍ່? ບໍ່ເຂົ້າ. ເປັນຫຍັງເດ້ຄືບໍ່ເຂົ້າ? 5 ປີນີ້ບໍ່ເຂົ້າ. ອໍ ແຕ່ວ່າຄືເຮົາເບິ່ງແບບວ່າຄ້າຍໆເປັນເດັກອໍທິສຕິກແບບນີ້ຫັ້ນນະ. ກະບໍ່ຮູ້ວ່າເພິ່ນຈະເປັນແນວໃດເນາະ ພີ່ນ້ອງເນາະ. ແຕ່ວ່າເຮົາເບິ່ງກໍຄືເຮົາແທ້ກໍຄືຊິເປັນໄປບໍ່ໄດ້ເນາະ ພີ່ນ້ອງ. ອໍ ກໍຄືເປັນເດັກອໍທິສຕິກແມ່ນບໍ່? ໂອ້ ເນາະ ພີ່ນ້ອງ ກໍຄືອ້າຍເພິ່ນວ່າກໍຄືເປັນເດັກກະບໍ່ຄ່ອຍເຕັມຮ້ອຍ ພີ່ນ້ອງເອີຍເນາະ ກໍເປັນເດັກອໍທິສຕິກຫັ້ນນະ. ນັ່ງດີໆເບິ່ງລະ ນັ່ງດີໆເບິ່ງລະ. ໂອ້ ພີ່ນ້ອງເອີຍ ພໍ່ກິນເຂົ້າແລ້ວ ກິນເຂົ້າກັບຫຍັງເດ້ຕອນສາຍນີ້? ບໍ່ມີຫຍັງກິນດອກນີ້. ບໍ່ມີຫຍັງກິນ. ອໍ ນີ້ພໍ່ເຖົ້າ ອັນປີແລ້ວນີ້ກະເຮັດໄຮ່ບໍ່? ເຮັດ. ເຮັດ. ແລ້ວກະອາຊີບຫຼັກຂອງຄອບຄົວເຮົານີ້ເຮັດແມ່ນຫຍັງເດ້? ອາຊີບກໍມີແຕ່ເຮັດໄຮ່ເທົ່ານັ້ນແຫຼະ ເຮັດໄຮ່ແລ້ວກໍເຮັດສວນ ສວນຜັກ ສວນອັນນີ້ອັນນັ້ນ. ອໍ ມີແຕ່ເຮັດໄຮ່ແລ້ວກໍເຮັດສວນຜັກ. ແຮງງານກໍມີແຕ່ເມຍກັບລູກ. ແຮງງານນີ້ມີແຕ່ເມຍກັບລູກອີກຄົນໜຶ່ງເນາະ. ເມຍກໍຢາກເຖົ້າໜ້ອຍໜຶ່ງແດ່. ເມຍຢາກເຖົ້າແລ້ວ. ອໍ ໂດຍ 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 ໂດຍ. ລູກກໍບໍ່ໄດ້ເມຍເທື່ອ ຄັນລູກໄດ້ເມຍແລ້ວກໍໄຄໜ້ອຍໜຶ່ງ. ໂດຍ ໂດຍ ໂດຍ. ລູກອີກຄົນໜຶ່ງເດ້ ໄປໃສ? ໄປທາງສາມຄົນເລີຍ ໄປໃຫ້. ໂອ້ ໄປທາງສາມຄົນເລີຍ. ເມຍກັບມັນລູກ. ກໍຄືເຂົ້ານ້ຳຊຳປານີ້ເຮົາຍັງມີກິນຢູ່ກະ? ບໍ່ມີ ຄູ່ມື້ກໍຂໍກິນນຳເຂົາ ແລ້ວກໍບາງເທື່ອກໍຫາເງິນໄດ້ກໍຊື້ກິນນຳເຂົາຊື່. ບາງເທື່ອກໍຂໍກິນນຳເຂົາເນາະ. ບາງເທື່ອກໍຫາເງິນໄດ້ກໍຊື້ນຳເຂົາກິນເນາະ. ສົມມຸດອັນເຮົາແບບອັນນັ້ນ ລາວວ່ານີ້ລ້ຽງໄກ່ເນາະ. ໂດຍ. ເຂົາມາຊື້ໄກ່ກໍຂາຍຕົວໄກ່ບໍ່ ແນວນັ້ນກໍ. ອໍ ດຽວນີ້ກໍຄືລ້ຽງໄກ່ ສົມມຸດວ່າມີຄົນມາຢາກໄດ້ໂຕໄກ່ ແລ້ວກໍຂາຍໄກ່ຫັ້ນກໍຊື້ເຂົ້າເນາະ. ບາງເທື່ອບໍ່ມີແທ້ໆກໍຢືມນຳເຂົາ ແລ້ວກໍໄປເຮັດວຽກຊ່ວຍນຳເຂົາ ເອົາແຮງງານ. ອໍ ບາງເທື່ອນີ້ຖ້າບໍ່ມີແທ້ໆກໍຄືໄປຢືມນຳເພິ່ນ ໄປຢືມນຳຊາວບ້ານ ແລ້ວກໍເພິ່ນບອກວ່າໄປທາງໄຮ່ຊ່ວຍເນີ ກໍຈຳເປັນໄດ້ໄປເນາະ. ແລ້ວກໍເພິ່ນກໍເອົາເຂົ້າມາໃຫ້ກິນແບບນີ້ເນາະ. ບາງທີກໍມີ ສົມມຸດວ່າມີຜູ້ທີ່ມີກໍປັນໃຫ້ລາວກິນແດ່ ແລ້ວກໍໄດ້. ອໍ ຄົນທີ່ວ່າມີຫັ້ນ ຜູ້ທີ່ຊິດູລາວນີ້ໃຫ້ລາວກິນ. ຄົນທີ່ວ່າພໍມີໜ້ອຍໜຶ່ງ ແລ້ວກໍຊິດູລາວ ເພາະວ່າລາວກໍເປັນຄົນທີ່ວ່າບໍ່ຄ່ອຍປົກກະຕິຫັ້ນນະເນາະ ກໍຄືເປັນລອຍນີ້ແບບນີ້ນະ ພີ່ນ້ອງເອີຍເນາະ. ກໍຄືທຸກສິ່ງທຸກຢ່າງກໍຕ້ອງອາໄສເມຍ. ລຳບາກບໍ່? ທຸກມື້ນີ້ລຳບາກບໍ່? ລຳບາກ ລຳບາກ. ອັນລູກເວົ້ານີ້ພໍ່ກໍເຂົ້າໃຈຢູ່ບໍ່? ກໍເຂົ້າໃຈຢູ່ເນາະ. ເຂົ້າໃຈ. ພາສາລາວນີ້ພໍ່ກໍຮູ້ຢູ່ເນາະ. ໂດຍ ນີ້ ເວລາລູກຖາມນີ້ ພໍ່ນີ້ເວົ້າແຮງໆໜ້ອຍໜຶ່ງ. ໂອ້ ພໍ່ເວົ້າບໍ່ແຮງນີ້ລູກບໍ່ໄດ້ຍິນເດ້. ພໍ່ນີ້ ເວລາລູກຖາມນີ້ ພໍ່ກໍເວົ້າແຮງໆໜ້ອຍໜຶ່ງ. ພໍ່ລຳບາກແນວໃດ? ທຸກມື້ນີ້ພໍ່ລຳບາກແນວໃດ? ກໍບອກໃຫ້ລູກຟັງ. ໂອ້ ລູກກໍຈະມາເປັນກຳລັງແຮງໃຈໃຫ້ພໍ່. ດຽວນີ້ນີ້ສະແດງວ່າມີລູກນີ້ສາມຄົນ ແຕ່ວ່າຄົນໜຶ່ງນີ້ກໍຄືພໍ່ແມ່ພີ່ນ້ອງໄດ້ເຫັນພີ່ນ້ອງເນາະ ກໍເປັນເດັກອໍທິສຕິກພີ່ນ້ອງເນາະ ເປັນເດັກພິເສດ. ແຕ່ວ່າອີກສອງຄົນກໍຄືໄປໄຮ່ນຳແມ່ ສ່ວນພໍ່ເພິ່ນກໍຄືເຮັດຫຍັງບໍ່ໄດ້ພີ່ນ້ອງເນາະ ເພາະວ່າກໍຄືທາງຕີນ ແລ້ວກໍທາງມື ທາງເບື້ອງຂວາ ກໍຄືບໍ່ປົກກະຕິພີ່ນ້ອງເນາະ ກໍຄືມັນນ້ອຍ ແລ້ວກໍມັນລ່ອຍ. ອັນອີ່ພໍ່ຍັງເຄີຍໄປໄຮ່ບໍ່? ຫຼືວ່າເຮັດໄຮ່ແລ້ວກະມັກໄປໄຮ່ ກະຍັງໄປໄຮ່ໄດ້ບໍ່? ໄດ້ ໄດ້ ແຕ່ວ່າໄດ້ ແຕ່ວ່າກະຄືບໍ່ຄືຄົນປົກກະຕິເນາະ. ສົມມຸດວ່າຄົນປົກກະຕິນີ້ໄປ 1 ຊົ່ວໂມງ ພໍ່ນີ້ໄປຕ້ອງແມ່ນ 2 ຊົ່ວໂມງແບບນີ້ແມ່ນບໍ່? ແມ່ນແຫຼະ ແມ່ນ ແຫຼະ. ອໍ ໂດຍ ແລ້ວກະເຮັດວຽກເຮັດການແມ່ນຫຍັງດູ? ພໍ່ເຮັດຈັ່ງໃດ? ກະຍັງເຮັດປົກກະຕິ ຫຼືວ່າເຮັດຈັ່ງໃດ? ເຮັດແທ້ກໍເຮັດໄດ້ໜ້ອຍໜຶ່ງ. ອໍ ເຮັດແທ້ກະເຮັດໄດ້ໜ້ອຍໜຶ່ງເນາະ. ນັ່ງນີ້ ພໍ່ນັ່ງແບບນີ້ນີ້ເມື່ອຍບໍ່? ບໍ່ເມື່ອຍ. ຮະ ບໍ່ເມື່ອຍເນາະ. ອໍ ມີແຕ່ຖ້າໄປເຮັດວຽກພຸ້ນຈຶ່ງເຮັດແບບວ່າ ມັນຈຶ່ງອັນນັ້ນເນາະ ແບບວ່າເຮັດບໍ່ໄດ້ ມັນເຈັບອັນນັ້ນເນາະ. ໂດຍ ສົມມຸດວ່າຖ້າພໍ່ຢູ່ແບບນີ້ ກໍຄືຢູ່ລ້າແບບນີ້ນີ້ ກໍຄືບໍ່ປວດເນາະ ກໍມີແຕ່ເຮົາບໍ່ຊ່າງຍ່າງ ບໍ່ຊ່າງໄປຊື່ ຖ້າເຮົາລຸກຍ່າງລຸກໄປແລ້ວກໍມັນຈຶ່ງເຈັບ ຫຼືວ່າບໍ່ເຈັບ? ເຈັບ ແຕ່ມັນບໍ່ເຈັບນະ. ເຈັບແຕ່ມັນບໍ່ເຈັບ. ແຕ່ວ່າມັນ ເຮົາບໍ່ຊ່າງຍ່າງຊື່ໆ ແບບວ່າລອຍບໍ່ມີແຮງແບບນັ້ນ. ແມ່ນແຫຼະ. ໂອ້ ພີ່ນ້ອງເນາະ ກໍຄືແບບວ່າອັນຊິເຈັບນີ້ມັນກໍບໍ່ເຈັບ ແຕ່ວ່າກໍຄືເຮົາບັງຄັບມັນບໍ່ໄດ້ເນາະ. ແບບວ່າເຮົາ ສົມມຸດວ່າເຮົາຢາກໄປນີ້ ເຮົາຢາກຍ່າງ ເຮົາຢາກກ້າວຂາອອກມາແບບນີ້ ກໍຄືມັນກ້າວບໍ່ໄດ້ແມ່ນບໍ່? ໂດຍ ໂດຍ. ໂອ້ ເອົາຕີນລົງລູກ ເອົາຕີນລົງລູກ. ແລ້ວກະທຸກມື້ນີ້ກໍຄືເມຍນີ້ໄປເຮັດໄຮ່ ພໍ່ຢູ່ເຮືອນນີ້ກະແຕ່ງຄົບແຕ່ງກິນຖ້າຢູ່ຕິ? ຍັງເຮັດໄດ້ຕິ? ແຕ່ງຄົບແຕ່ງກິນຖ້ານີ້ ເຮັດໄດ້ຢູ່ເນາະ? ໄດ້ຢູ່. ໂດຍ ພີ່ນ້ອງເອີຍເນາະ ມັນເປັນແບບນີ້ນີ້ຕັ້ງແຕ່ນ້ອຍອະ ຫຼືວ່າ ແມ່ນແຫຼະ. ເກີດມາແລ້ວກໍເປັນເລີຍ? ໃຫຍ່ໜ້ອຍໜຶ່ງເລີຍ. ໃຫຍ່ໜ້ອຍໜຶ່ງ. ໂອ້ ສະແດງວ່າຕອນເກີດມານີ້ກໍຄືຍັງເປັນຄົນປົກກະຕິ ແລ້ວກໍໃຫຍ່ມາແລ້ວກໍຈຶ່ງເປັນແບບນີ້. ແລ້ວກໍສາເຫດທີ່ວ່າມັນເປັນແບບນີ້ ມັນເປັນຍ້ອນຫຍັງເດ້? ບໍ່ຮູ້ ຢູ່ໆແລ້ວມັນຫາເປັນເລີຍ. ພີ່ນ້ອງເອີຍ ສະແດງວ່າເປັນແບບນີ້ນີ້ຕັ້ງແຕ່ຕອນທີ່ວ່າຍັງບໍ່ເອົາເມຍເທື່ອ? ບໍ່. ໂອ້ ສະແດງວ່ານີ້ລົມຜູ້ສາວເກັ່ງເດ້ເນາະ ພໍ່ເດ້ເນາະ ຍັງໄດ້ເມຍເນາະ. ຂະໜາດລູກນີ້ປົກກະຕິເຕັມຮ້ອຍນີ້ ທຸກຢ່າງໃນໂຊກເມຍ ຄວາມຍາກກ່ອນຊິໄດ້ເມຍຫັ້ນນະ. ກະເອັນດູພໍ່ເພິ່ນພີ່ນ້ອງເອີຍເນາະ ກະເປັນເສົາຫຼັກຂອງຄອບຄົວ ແຕ່ກະຄືເປັນແບບນີ້ຫັ້ນແຫຼະພີ່ນ້ອງເອີຍເນາະ. ກະຕາມພໍ່ເພິ່ນວ່າຫັ້ນ ກະເປັນແບບນີ້ຕັ້ງແຕ່ນ້ອຍ ກະຄືເກີດມານີ້ກະດີ. ພໍ່ເປັນແບບນີ້ນີ້ອາຍຸປະມານຈັກປີ? ປະມານຈັກປີ? ເດັກປະມານ 10 ປີ. ປະມານ 10 ປີ. ອໍ ໂດຍ. ສະແດງວ່າເມຍພໍ່ນີ້ກໍຮັກພໍ່ເດ້ເນາະ ຂະໜາດພໍ່ເປັນລອຍແບບ ບໍ່ຮັກກັນກໍຄືເອົາກັນບໍ່ໄດ້. ແມ່ນ ແມ່ນ ແມ່ນ. ຮັກແທ້ຈຶ່ງຢູ່ໄດ້ ເອົາເປັນຜົວເປັນເມຍກັນໄດ້. ແຕ່ລະປີນີ້ເມຍເຮັດໄຮ່ນີ້ໄດ້ປະມານຈັກເປົາເດ້ແຕ່ລະປີ? ສູງສຸດກໍ 20 ເປົາ. ໂອ້ ແຕ່ລະປີນີ້ກໍຄືສູງສຸດນີ້ໄດ້ 20 ເປົາ. ຄັນໄດ້ຫຼາຍປີທີ່ໄດ້ຫຼາຍກໍສູງສຸດກໍໄດ້ທີ່ 20 ເປົາ ຄັນບໍ່ໄດ້ກໍ 10 ເປົາ 50 ປາຍເປົາ. ໂດຍ ແລ້ວກໍກຸ້ມກິນຢູ່ບໍ່? ບໍ່ກຸ້ມນະ. ບໍ່ກຸ້ມ. ແລ້ວກໍຖ້າບໍ່ກຸ້ມແລ້ວເຮັດຈັ່ງໃດບັດນີ້? ຊື້ກິນ. ຊື້ກິນ. ແລ້ວກໍເອົາເງິນມາຈາກໃສຊື້ກິນ? ຂາຍໂຕໄກ່ ອັນນັ້ນກໍຊື້ກິນ. ຂາຍໂຕໄກ່. ໄກ່ນີ້ຄືຕາມນີ້ນີ້ ທີ່ວ່າລູກເຫັນຕາມອ້ອມແອ້ມເຮືອນນີ້ເປັນໄກ່ພໍ່ໝົດຫວາ? ບໍ່. ຂອງລາວກໍມີ ຂອງເພິ່ນກໍມີ. ອໍ ພໍ່ມີໄກ່ນີ້ທັງໝົດປະມານຈັກໂຕເດ້ ພໍ່ລ້ຽງໄກ່ນີ້? ປະມານ 10 ໂຕກະໜ້ອຍໜຶ່ງ. ປະມານ 10 ໂຕ. 10 ໂຕນີ້ຊື້ 10 ປາຍໂຕນີ້ຊື້ເຂົ້າມັນຊິກຸ້ມກິນບໍ່? ມັນກໍຊິໄດ້. ແລ້ວກໍຖ້າສົມມຸດວ່າເຮົາຂາຍໄກ່ແລ້ວກໍ ຖ້າມັນຍັງບໍ່ພໍແລ້ວກໍໄປເອົາເງິນທາງໃດຕື່ມມາຊື້ເຂົ້າກິນນັ້ນນະ? ບໍ່ມີແທ້ໆກໍຄືນກີ່ວານໄປຊອກຢືມ ແລ້ວວ່າໄປຂໍກິນນຳເຂົາ. ໂດຍ ໄປຂໍຢືມແລ້ວກໍໄປໃຊ້ແຮງງານໃຫ້ເຂົາເນາະ. ໂດຍ ໂດຍ ໂດຍ. ໂອ້ຍ ພີ່ນ້ອງເນາະ ກະມື້ນີ້ກະໄດ້ມາພົບມາເຫັນພໍ່ເພິ່ນ ພີ່ນ້ອງເນາະ. ກະດຽວນີ້ລູກກະບໍ່ມີຫຍັງຫຼາຍເດີພໍ່ເດີ ລູກກະຈະເຂົ້າມາໃຫ້ກຳລັງໃຈພໍ່ເລັກໆນ້ອຍໆເນາະ. ກະຄືນາຍບ້ານເພິ່ນແນະນຳຈຸລູກມາ ວ່າພໍ່ນີ້ກະເປັນຄອບຄົວໜຶ່ງທີ່ວ່າລຳບາກທີ່ສຸດໃນໝູ່ບ້ານຫັ້ນນະ ເພາະວ່າຜູ້ເປັນພໍ່ກໍຄືພໍ່ນີ້ແຫຼະ ເຊິ່ງວ່າເປັນເສົາຫຼັກຄອບຄົວ ກໍຄືຈະຫາເງິນຫາຄຳລ້ຽງລູກຫັ້ນນະ. ແຕ່ວ່າພໍ່ພັດກໍຄືເປັນລອຍແບບນີ້ຫັ້ນນະ ກໍຄືໄປໃສບໍ່ໄດ້ ກະອີງໃສ່ກໍຄືຜູ້ເປັນເມຍ ຕ້ອງເຮັດໄຮ່ ຕ້ອງຫາເງິນ ແລ້ວກະລ້ຽງລູກຈົນລູກໃຫຍ່ຫັ້ນນະ. ດຽວນີ້ກະໜ້າຈະໄຄໜ້ອຍໜຶ່ງ ເພາະວ່າລູກກໍໃຫຍ່ແລ້ວເນາະ. ແຕ່ວ່າຕອນທີ່ວ່າມັນຈະລຳບາກແທ້ໆນີ້ກໍຄືຕອນລູກຍັງນ້ອຍພຸ້ນແຫຼະ ແຕ່ວ່າ ໂດຍ ແຕ່ວ່າພໍ່ກັບເມຍກໍຜ່ານມັນມາໄດ້ແລ້ວ ກໍຖືວ່າຊົມເຊີຍຜູ້ເປັນເມຍ. ແຕ່ວ່າເສຍດາຍມື້ນີ້ເມຍບໍ່ຢູ່ເນາະ. ນີ້ເນາະພີ່ນ້ອງ ກະມື້ນີ້ຫັ້ນເສຍດາຍວ່າຜູ້ເປັນເມຍບໍ່ຢູ່ພີ່ນ້ອງເອີຍເນາະ. ແລ້ວກະລູກມາມື້ນີ້ ລູກກໍຈະເອົາເງິນໃຫ້ພໍ່ເລັກໆນ້ອຍໆ ພໍທີ່ວ່າພໍ່ຈະໄປຊື້ແມ່ນຫຍັງທີ່ວ່າມັນຈຳເປັນເຂົ້າໃນເຮືອນຫັ້ນນະ ກໍຄືເປັນເກືອ ແປ້ງນົວ ແມ່ນຫຍັງທີ່ວ່າມັນຂາດຢູ່ເຮືອນຫັ້ນນະ ຫຼືວ່າເປັນເຂົ້າກິນແມ່ນຫຍັງກະຢ່າຫັ້ນນະເນີ. ກະເງິນໂຕນີ້ກະຄືເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ຊື່ວ່າແມ່ມາລິ ສຸວັນພານິດ ຢູ່ມິນບູລີ ຢູ່ປະເທດໄທ. ເພິ່ນມາປະນຳລູກເນາະ ນີ້ແຫຼະ ກໍລູກຈະໃຫ້ພໍ່ 100,000 ກີບ ພໍ່ກໍໄປຊື້ເຄື່ອງໃຊ້ທີ່ວ່າມັນຈຳເປັນໃນເຮືອນເດີເນາະ. ເອົາ ຂອບໃຈເພິ່ນແດ່ ຂອບໃຈເພິ່ນແດ່ ຂອບໃຈເພິ່ນຢູ່ນີ້ແດ່. ໂດຍ ເອົາໄວ້ນຳລູກມື້ໜຶ່ງລູກຈິກເດ້. ພໍ່ມ້ຽນແມ່ ພໍ່ມ້ຽນແມ່ ໄວ້ນຳລູກມື້ໜຶ່ງລູກຈິກແຫຼະ. ໂດຍ ຊັ້ນລູກຈະໄດ້ກັບກ່ອນເນີພໍ່ເນີ. ຢູ່ດີມີແຮງແນວໃດກໍສູ້ໆເນີ. ໂດຍ ໂດຍ ພໍ່ລອງຍ່າງເຂົ້າໄປໃນເຮືອນເບິ່ງ ລູກເບິ່ງເບິ່ງ ລອງຍ່າງເຂົ້າໄປເບິ່ງ. ນີ້ເນາະພໍ່ ນີ້ເນາະພີ່ນ້ອງ. ນີ້ ຍ່າງ ຖ້າບໍ່ຈັບມັນຍ່າງກໍໄດ້ບໍ່? ໂອ້ ນີ້ເນາະພີ່ນ້ອງ ກໍຄືເບື້ອງໜຶ່ງສັ້ນ. ໂອ້ ສະແດງວ່າເບື້ອງນີ້ນີ້ຢາກສັ້ນໜ້ອຍໜຶ່ງເນາະ ແລ້ວກໍເບື້ອງນີ້ນີ້ຈະຍາວພີ່ນ້ອງ. ນີ້ຢືນກໍຄືເບື້ອງນີ້ຕ້ອງໄດ້ຍ້ອນເອົາແບບນີ້ນະນີ້. ໂດຍ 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 ໂດຍ. ເອົາ ຊັ້ນລູກກັບກ່ອນເດີພໍ່ເດີ. ເອົາ ສະບາຍດີພໍ່ ສະບາຍດີ ຈະໄດ້. ໂອ້ ໂດຍ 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 ເນາະພີ່ນ້ອງ ກະຄືນົບກະນົບບໍ່ຊື່ພີ່ນ້ອງ ເພາະວ່າມືພໍ່ເພິ່ນເບື້ອງໜຶ່ງກະຄືມັນບໍ່ດີພີ່ນ້ອງເອີຍເນາະ. ໂອ້ຍ ນີ້ ອັນນີ້ກະ ໂອ້ ເມື່ອກີ້ລືມ ກະຄືຖ່າຍໃນເຮືອນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະພີ່ນ້ອງ. ນີ້ ກະໂຕນີ້ກະຄືຈະເປັນເຮືອນຂອງພໍ່ເພິ່ນ ກະເປັນເຮືອນຫຼັງນ້ອຍໆ ພີ່ນ້ອງ ຢູ່ນຳກັນ ນຳກັນກະຄືຫ້າຄົນພີ່ນ້ອງເອີຍເນາະ. ນີ້ ນີ້ເນາະ ກໍຈະປະມານນີ້ພີ່ນ້ອງເອີຍເນາະ. ກະເປັນອີກຄອບຄົວໜຶ່ງທີ່ວ່າລຳບາກສົມຄວນພີ່ນ້ອງເອີຍ ກະຄືມີນຳກັນທັງໝົດຢູ່ຫ້າຄົນເນາະ ກະຄືພໍ່ແມ່ ແລ້ວກະລູກອີກສາມຄົນພີ່ນ້ອງເອີຍເນາະ. ແຕ່ວ່າລູກຄົນໜຶ່ງຫັ້ນກະຄ່ອນຂ້າງໃຫຍ່ແລ້ວ ໄດ້ຮອດ 20 ປາຍປີພີ່ນ້ອງເອີຍເນາະ. ແລ້ວກະອີກຄົນໜຶ່ງກະປະມານ 10 ປີເນາະ. ແລ້ວກະຄົນນ້ອຍທີ່ວ່າເປັນອໍທິສຕິກເນາະ ເປັນເດັກພິເສດນີ້ກະອາຍຸ 5 ປີພີ່ນ້ອງເອີຍ. ກະຄືບັນຫາຂອງຄອບຄົວນີ້ພີ່ນ້ອງເນາະ ກະຄືພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະ ເຊິ່ງວ່າອີ່ພໍ່ເພິ່ນກະຄືເປັນຄົນພິການພີ່ນ້ອງເນາະ ເບື້ອງຂວາມືເນາະ ກະຄືທັງຕີນທັງມື ກະຄືເບື້ອງຂວານີ້ຄືນ້ອຍພີ່ນ້ອງເນາະ ແບບວ່າທັງນ້ອຍທັງສັ້ນຫັ້ນນະ. ແລ້ວ ລ້ວກະການໄປການມາກໍຄືຍ່າງມັນຫຍັງກໍຄືເປັນລອຍຫັ້ນນະພີ່ນ້ອງເນາະ ຍ່າງກໍບໍ່ຄ່ອງຫັ້ນນະ ແຕ່ວ່າກໍຍ່າງໄດ້ຢູ່ ແຕ່ວ່າໄປເຮັດວຽກມັນບໍ່ໄດ້ພີ່ນ້ອງເອີຍເນາະ. ກໍເປັນອີກເຄສໜຶ່ງທີ່ວ່າໜັກສົມຄວນພີ່ນ້ອງເອີຍເນາະ. ກໍມື້ນີ້ຄູດອຍກໍບໍ່ມີຫຍັງໃຫ້ເພິ່ນເນາະ ກໍມີແຕ່ເງິນ 100,000 ກີບ ພໍທີ່ວ່າຈະໃຫ້ພໍ່ເພິ່ນໄປຊື້ ກໍຄືເຄື່ອງໃຊ້ໃນເຮືອນທີ່ວ່າມັນຈຳເປັນ ເປັນເກືອ ເປັນແປ້ງນົວເນາະ ກໍເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ຊື່ວ່າແມ່ມາລິ ສຸວັນພານິດເນາະ ຢູ່ທາງມິນບູລີ ປະເທດໄທພີ່ນ້ອງເອີຍເນາະ. ກໍສຸດທ້າຍນີ້ຄູດອຍກໍຂໍຂອບອົກຂອບໃຈເນາະ ກໍຄືແມ່ມາລິ ສຸວັນພານິດ ຢູ່ມິນບູລີເນາະ ກໍຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກໍລ່ຳລວຍທາງເງິນຄຳ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບນມືກໍຂໍໃຫ້ໄດ້ເງິນລ້ານເນາະ ສາທຸພີ່ນ້ອງເອີຍເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ ສະບາຍດີ.